ເຈົ້າ ຫຼາຍຄົນໃຫ້ຄວາມສົນໃຈວ່າ ເປັນຫຍັງທ່ານນາງ ວາລີ ເວດສຸພົງ ທ່ານເອງຖືວ່າເປັນ ສສ ສອງສະໄໝ ໃນຊຸດທີ 8 ທີ 9 ແລະນີ້ຊຸດທີ 10 ແຕ່ວ່າທ່ານນາງ ວາລີ ເວດສຸພົງ ບໍ່ໄດ້ລົງສະໝັກເລືອກຕັ້ງຜູ້ແທນອີກ. ຫຼາຍຄົນຕ່າງກໍໃຫ້ຄວາມສົນໃຈ. ເປັນຫຍັງຫຼາຍຄົນຈຶ່ງໃຫ້ຄວາມສົນໃຈກັບທ່ານນາງ ວາລີ ເວດສຸພົງ ຜູ້ແທນ ສສຊ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ? ເພາະວ່າທ່ານນາງ ວາລີ ເວດສຸພົງ ເປັນຜູ້ໜຶ່ງທີ່ມີຄວາມຮູ້ຄວາມສາມາດ, ຜູ້ທີ່ກ້າສະແດງອອກ, ກ້າປາກກ້າເວົ້າ, ເປັນຕົວແທນໃຫ້ປະຊາຊົນ ແລະ ນັ້ນແຫຼະຄືເຫດຜົນທີ່ປະຊາຊົນຮັກ ແລະ ກໍມັກການນຳສະເໜີການເປັນຕົວແທນໃຫ້ປະຊາຊົນຢູ່ໃນສະພາ, ຈຶ່ງເກີດມີຫຼາຍຄົນໃຫ້ຄວາມສົນໃຈ ຢາກໃຫ້ທ່ານນາງ ວາລີ ເວດສຸພົງ ກັບເຂົ້າມາສະໝັກ ສສຊ ເລືອກຕັ້ງອີກຄັ້ງໜຶ່ງ. ແຕ່ລ່າສຸດນີ້ ທ່ານນາງ ວາລີ ເວດສຸພົງ ເອງ ທ່ານກໍໄດ້ອອກມາຊີ້ແຈງກ່ຽວກັບເຫດຜົນນີ້. ສສຊ ທ່ານນາງ ວາລີ ເວດສຸພົງ ໄດ້ຊີ້ແຈງເຫດຜົນທີ່ບໍ່ລົງສະໝັກເລືອກຕັ້ງ. ໃນວັນທີ 16 ກຸມພາ 2026 ທ່ານນາງ ວາລີ ເວດສຸພົງ ໄດ້ໂພສຊີ້ແຈງທີ່ຫຼາຍຄົນສົນໃຈວ່າ ເປັນຫຍັງບໍ່ມີຊື່ ສສຊ ວາລີ ເວດສຸພົງ ລົງສະໝັກຜູ້ແທນອີກ. ທ່ານໄດ້ໂພສໂດຍຂຽນວ່າ ເປັນເວລາມາ 10 ປີ ທີ່ທ່ານໄດ້ເປັນສະມາຊິກສະພາແຫ່ງຊາດ ຫຼື ສສຊ ສອງສະໄໝ, ເປັນກຽດສັກສີອັນສູງສຸດໃນຊີວິດ ທີ່ພັກ, ລັດຖະບານ, ອົງການນິຕິບັນຍັດ, ອົງການຈັດຕັ້ງ ສຄອຊ ທີ່ໄດ້ໃຫ້ໂອກາດຂ້າພະເຈົ້າເຂົ້າມາເປັນນັກການເມືອງ, ເປັນຜູ້ແທນປະຊາຊົນ, ທ່ານກ່າວ. ທ່ານກ່າວຕື່ມອີກວ່າ ຂໍຂອບໃຈຕໍ່ທຸກຄະແນນສຽງທີ່ໄດ້ເລືອກຂ້າພະເຈົ້າເຂົ້າມາເປັນຕົວແທນຂອງພວກທ່ານ ເພື່ອປະຕິບັດໜ້າທີ່ໃນເວທີສະພາແຫ່ງຊາດ ຕະຫຼອດການເດີນທາງໃນຖານະຕົວແທນປະຊາຊົນ. ຂ້າພະເຈົ້າໄດ້ປະຕິບັດໜ້າທີ່ດ້ວຍຄວາມອຸທິດຕົນ, ທຸ່ມເທ, ໃຊ້ສະຕິປັນຍາ, ທຸກຄວາມສາມາດ, ປະສົບການທີ່ສະສົມມາຕະຫຼອດໄລຍະທີ່ຜ່ານມາ ໃນການປະຕິບັດໜ້າທີ່ອັນແສນສຳຄັນ ແລະ ມີກຽດນີ້ທັງພາຍໃນ ແລະ ຕ່າງປະເທດ, ໄດ້ມີໂອກາດເປັນກະບອກສຽງຂອງປະຊາຊົນ ແລະ ສະທ້ອນບັນຫາຕ່າງໆ ໃຫ້ອົງການປົກຄອງ ແລະ ທຸກພາກສ່ວນທີ່ກ່ຽວຂ້ອງໄດ້ຮັບຊາບ ຕາມພາລະບົດບາດໜ້າທີ່ການເມືອງທີ່ໄດ້ຮັບມອບໝາຍຈາກອົງການນິຕິບັນຍັດ ສຸດຄວາມສາມາດເທົ່າທີ່ຂ້າພະເຈົ້າສາມາດເຮັດໄດ້. ດ້ວຍຄວາມຈິງໃຈ, ຊື່ສັດ, ຄິດເຖິງແຕ່ຜົນປະໂຫຍດລວມຂອງປະເທດຊາດ, ຂອງປະຊາຊົນເປັນຫຼັກ, ຕາມໜ້າທີ່ການເມືອງທີ່ພັກໄດ້ມອບໝາຍໃຫ້ຂ້າພະເຈົ້າ ໃນນາມສະມາຊິກສະພາແຫ່ງຊາດ ພັກຜູ້ໜຶ່ງ ໄດ້ມາປະຕິບັດພາລະກິດດັ່ງກ່າວ. ຂ້າພະເຈົ້າຖືວ່າໄດ້ສຳເລັດໜ້າທີ່ອັນມີກຽດນີ້ຢ່າງພາກພູມໃຈ, ຫາອັນປຽບບໍ່ໄດ້ອີກແລ້ວ. ຂ້າພະເຈົ້າໄດ້ຮັບຄວາມຮັກແພງ, ຄວາມເຊື່ອໝັ້ນ, ຄວາມໄວ້ວາງໃຈໃນການປະຕິບັດໜ້າທີ່ທີ່ຜູ້ແທນຂອງຂ້າພະເຈົ້າ ຈາກພໍ່ແມ່ພີ່ນ້ອງ FC ທັງຫຼາຍສະແດງຜ່ານຄວາມເຫັນຕ່າງໆ ຜ່ານໂຊຊຽວນັ້ນ, ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງຈິງໃຈຈາກຫົວໃຈ. ຂໍຂອບໃຈທ່ານປະທານສະພາແຫ່ງຊາດ, ປະທານສະພານະຄອນຫຼວງ ແລະ ບັນດາທ່ານ ສສຊ, ເອື້ອຍ, ອ້າຍ, ນ້ອງ, ນຸ່ງ ທີ່ໄດ້ຊຸກຍູ້ສະໜັບສະໜູນໃຫ້ຂ້າພະເຈົ້າສືບຕໍ່ລົງສະໝັກເລືອກຕັ້ງ ເພື່ອປະຕິບັດໜ້າທີ່ເປັນ ສສຊ ອີກສະໄໝໜຶ່ງ. ແຕ່ຂ້າພະເຈົ້າໄດ້ຂໍອະນຸຍາດຄອບພວກເພິ່ນບໍ່ຂໍສືບຕໍ່ ແລະ ໄດ້ຕັ້ງໃຈໄວ້ດົນແລ້ວ. ທັນໄດ້ຄອບປະຊາຊົນບາງເມືອງ ຕອນລົງໄປເຜີຍແຜ່ຜົນຂອງກອງປະຊຸມແຕ່ລະຄັ້ງ. ການຄອບບໍ່ສືບຕໍ່ໃນຄັ້ງນີ້ ເນື່ອງຈາກວ່າຂ້າພະເຈົ້າຢາກຂໍເວລາພັກຈາກການເປັນນັກການເມືອງ ເພື່ອຈະໄດ້ມີເວລາຫັນມາເບິ່ງແຍງເອົາໃຈໃສ່ກິດຈະການຂອງຂ້າພະເຈົ້າ. ເຊິ່ງກໍແມ່ນອີກບົດບາດໜຶ່ງທີ່ເປັນການປະກອບສ່ວນສ້າງເສດຖະກິດຂອງຊາດ ແລະ ຈະໄດ້ມີເວລາໃຫ້ກັບຕົວເອງຫຼາຍຂຶ້ນ. ເຊິ່ງຕະຫຼອດໄລຍະທີ່ຜ່ານມາ ແມ່ນໄດ້ທຸ່ມເທເວລາໃຫ້ສັງຄົມມາຕະຫຼອດ ກ່ອນມາເປັນຜູ້ແທນອີກ. ທີ່ສຳຄັນແມ່ນຢາກໃຫ້ມີຜູ້ແທນລຸ້ນໜຸ່ມນ້ອຍໄດ້ມີໂອກາດເຂົ້າມາຮັບໜ້າທີ່ຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນຄືກັບຂ້າພະເຈົ້າ ແລະ ເຊື່ອໝັ້ນວ່າພວກເພິ່ນຈະເຮັດໄດ້ດີ. ຜ່ານການອ່ານປະຫວັດຂອງແຕ່ລະທ່ານ ຖືວ່າມີຄວາມຮູ້ຄວາມສາມາດສູງ. ຂໍໃຫ້ພວກເຮົາເຊື່ອໝັ້ນ ແລະ ສະໜັບສະໜູນພວກເພິ່ນ. ໝັ້ນໃຈວ່າ ສສຊ ຊຸດທີ 10 ຈະຕ້ອງປະຕິບັດໜ້າທີ່ໄດ້ຢ່າງດີຢ່າງແນ່ນອນ. ການຂໍພັກຜ່ອນໃນຄັ້ງນີ້ ມັນເປັນຈຸດໝາຍອີກບາດກ້າວໜຶ່ງໃນການເດີນທາງຂອງຊີວິດ. ຂ້າພະເຈົ້າຈະພະຍາຍາມປະກອບສ່ວນຊ່ວຍພັກຊ່ວຍລັດ, ພໍ່ແມ່ພີ່ນ້ອງປະຊາຊົນ, ບໍ່ທາງກົງກໍທາງອ້ອມ ຕາມແຮງຂອງຂ້າພະເຈົ້າ. ຂໍຂອບໃຈຈາກຫົວໃຈອີກຄັ້ງມາຍັງປະຊາຊົນ FC ທຸກທ່ານທີ່ໃຫ້ຄວາມຮັກ, ຄວາມຫ່ວງໃຍ, ຄວາມເຊື່ອໝັ້ນ, ຄວາມສັດທາ ແລະ ການສະໜັບສະໜູນຜູ້ແທນຄົນນີ້ມາຕະຫຼອດ ໃນການປະຕິບັດໜ້າທີ່ໃນເວທີສະພາ ແລະ ຫວັງວ່າຈະໄດ້ຮັບການສະໜັບສະໜູນຈາກທ່ານອີກ ຕໍ່ການເດີນທາງຊີວິດອີກຊ່ວງໜຶ່ງຂອງຂ້າພະເຈົ້າ, ເຖິງຈະຢູ່ໃນບົດບາດອື່ນ. ຮັກແພງ, ຮັກ ແລະ ເຄົາລົບທຸກທ່ານ. ທຸກການປ່ຽນແປງແມ່ນເພື່ອປັບປຸງໃຫ້ດີຂຶ້ນ. ຂໍໃຫ້ທຸກທ່ານບໍ່ຫວັ່ນໄຫວ. ຂ້າພະເຈົ້າຍັງໝັ້ນໃຈຕໍ່ການນຳຂອງພັກລັດພວກເຮົາ. ແນ່ນອນຕ້ອງແກ້ບັນຫາໄດ້ ແລະ ຕ້ອງດີຂຶ້ນ, ເຖິງບັນຫານັ້ນຈະຫຼາຍພຽງໃດ. ແຕ່ພວກເຮົາກໍຕ້ອງຍອມຮັບວ່າ ບາງສິ່ງບາງຢ່າງໄດ້ມີການປ່ຽນແປງໄປທາງທີ່ດີຂຶ້ນ ກໍຍ້ອນຂັ້ນເທິງເພິ່ນຟັງສຽງປະຊາຊົນ ໂດຍຜ່ານຕົວແທນພວກທ່ານໃນສະພາ. ສະນັ້ນ ເຮົາຕ້ອງມີຄວາມຫວັງ, ມີສັດທາ, ບ້ານເມືອງເຮົາຈະມີການພັດທະນາແນ່ນອນ. ພະລັງຄວາມສາມັກຄີພາຍໃນປະເທດຂອງພວກເຮົາເອງ ຈະເປັນເກາະປ້ອງກັນ, ເປັນພູມຕ້ານທານທີ່ດີ ທີ່ບໍ່ໃຫ້ສັດຕູມາແຍ່ມາມ້າງຄວາມສາມັກຄີຂອງພວກເຮົາໄດ້ງ່າຍ. ແມ່ນຂຶ້ນນຳພວກເຮົາທັງໝົດເຊັ່ນກັນ. ປະຕິບັດໜ້າທີ່ຂອງຕົວເອງໃຫ້ດີທີ່ສຸດນັ້ນ ຖືວ່າໄດ້ຊ່ວຍຊາດແລ້ວ. ຂໍໃຫ້ໂຊກດີເດີທຸກທ່ານ. ເຈົ້າ ທ່ານຜູ້ຊົມ, ນີ້ຖືວ່າເປັນການອອກມາຊີ້ແຈງ ມາບອກກັບທາງປະຊາຊົນ FC ຂອງທ່ານນາງ ວາລີ ເວດສະພົງ. ເພິ່ນກໍໄດ້ອະທິບາຍໃຫ້ເຮົາໄດ້ຮັບຮູ້ ແລະ ກໍເຂົ້າໃຈ ແລະ ກໍຫວັງຢ່າງຍິ່ງວ່າຜູ້ທີ່ມີຄວາມສົນອົກສົນໃຈກ່ຽວກັບເຫດໃດທີ່ທ່ານນາງ ວາລີ ເວດສະພົງ ບໍ່ໄດ້ລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ໃນຄັ້ງນີ້ ກໍຄົງຈະໄດ້ຮັບຮູ້ຂໍ້ມູນເປັນທີ່ຮຽບຮ້ອຍແລ້ວເນາະ. ກໍຂໍອວຍພອນໄຊໃຫ້ທ່ານນາງ ວາລີ ເວດສະພົງ ຈົ່ງປະສົບຜົນສຳເລັດໃນໜ້າທີ່ ຫຼືວ່າພາລະກິດຊີວິດໃໝ່ຂອງທ່ານ, ໂດຍສະເພາະແມ່ນກ່ຽວກັບເລື່ອງການເດີນທາງໃນຮູບແບບໃໝ່ທີ່ເພິ່ນໄດ້ເວົ້າຜ່ານມາຫັ້ນນະເຈົ້າ. ອັນນີ້ກໍຖືວ່າຂໍເປັນກຳລັງໃຈ, ເຮັດຫຍັງກໍຂໍໃຫ້ປະສົບຜົນສຳເລັດ. ຂອບໃຈທ່ານຜູ້ຊົມທີ່ຕິດຕາມຮັບຊົມ. ຂອບໃຈ, ຢ່າລືມກົດໄລ, ກົດແຊ, ກົດ Subscribe ໃຫ້ຊ່ອງແອດມິນແດ່ເດີເຈົ້າ. ສະບາຍດີ.